ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ວ່າ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າພີ່ນ້ອງເອີຍ. ມາພົບມາພໍ້ກັນມື້ນີ້ເນາະ ທາງສາວບຸນກໍຢູ່ເຮືອນນີ້ແຫຼະພີ່ນ້ອງເອີຍ ຍັງບໍ່ໄດ້ອອກໄປໃສມື້ນີ້ ເພາະວ່າທາງໂຊກໄຊລົງຮຽນ ຢູ່ນຳໂຊກໄຊກ່ອນເນາະ ຕອນນີ້ກໍໄດ້. ມື້ນີ້ກໍຄືເພິ່ນເວົ້າແຫຼະພີ່ນ້ອງເອີຍ ມື້ນີ້ກໍລົມ ມື້ນີ້ມີລົມ. ວານນີ້ຝົນບໍ່ໄດ້ຕົກ ແຕ່ວ່າມື້ນີ້ກໍບໍ່ຮູ້ຄືກັນວ່າຊິຕົກຫຼືບໍ່ຕົກ ກໍລຸ້ນໄປນຳກັນພີ່ນ້ອງເອີຍ ຕອນນີ້ກໍໄດ້ເນາະ. ສາທຸເດີ ຢ່າຟ້າວຕົກເດີ ເພາະວ່າທາງເຮົາກຳລັງເກັບກ່ຽວເຂົ້າ ບໍ່ຢາກໃຫ້ຕົກປານໃດພີ່ນ້ອງເອີຍເນາະ. ຄືວ່າຕອນນີ້ສາວບຸນກໍນັ່ງຢູ່ເຮືອນຢູ່ຊານຂອງໂຕເອງນີ້ແຫຼະ ລູກຊາຍລົງໂຮງຮຽນກໍເລີຍຢູ່ນຳລູກກ່ອນ ເພາະວ່າຊ່ວງນີ້ກໍລະດູເກັບກ່ຽວພີ່ນ້ອງເອີຍ ຫົວລົມວອຍໆມາແລ້ວ ປາຍຝົນຕົ້ນໜາວແລ້ວພີ່ນ້ອງເນາະ. ທາງໃດແດ່ ຝົນຍັງຕົກບໍ່ເນາະ? ທາງເຮົານີ້ບໍ່ຕົກສອງມື້ແລ້ວພີ່ນ້ອງ ກໍຖືວ່າຊາວໄຮ່ຊາວນາເຮົາເນາະ ເຮັດໄຮ່ເຮັດນາ ຝົນຕົກຫຼາຍກໍເຂົ້າປຽກເຂົ້າເນົ່າພີ່ນ້ອງເອີຍ ເກັບກ່ຽວບໍ່ທັນເນາະ. ເກັບກ່ຽວພັດຝົນຕົກ ມັນກູ້ບໍ່ທັນ ມັນກໍເຮັດໃຫ້ເຂົ້າບູດເຂົ້າເນົ່າ ກິນກໍບໍ່ແຊບ ໄປຂາຍກໍບໍ່ເປັນລາຄາ. ເພາະວ່າບ້ານເຮົາເນາະ ມັນບໍ່ມີບ່ອນອົບຫັ້ນນະພີ່ນ້ອງເອີຍ. ບ້ານເຮົາກ່ຽວກໍຄືຕາກແຫ້ງເລີຍ ແລ້ວກໍເອົາຂຶ້ນເລົ້າເລີຍເນາະ ເພາະວ່າມັນບໍ່ມີບ່ອນອົບເຂົ້າອົບຫຍັງຫັ້ນນະ. ບາງບ່ອນບາງທີ່ເນາະ ມັນກໍບໍ່ຄືກັນ ບາງພື້ນທີ່ເພິ່ນກໍເອົາລົດກ່ຽວ ແລ້ວກໍເອົາອອກມາເປັນໝາກ ແລ້ວໄປຕາກເອົາ. ບາງບ່ອນເພິ່ນກໍກ່ຽວແລ້ວເພິ່ນກໍເອົາໄປອົບເອົາ. ບາງບ່ອນເພິ່ນກໍຊິໃຊ້ຄືລົດໄຖນີ້ຕັດເອົາ ບາງບ່ອນກໍກ່ຽວເອົາ ມີ ມັນບໍ່ຄືກັນ. ຄືນຳນາສາວບຸນນີ້ພັດເອົາຈັກຕັດຫຍ້າຕັດເອົາ ກໍໄວຢູ່ພີ່ນ້ອງເອີຍ ຖ້າຝົນບໍ່ຕົກເນາະ. ພໍດີແຫຼະພີ່ນ້ອງເອີຍ ຊ່ວງນີ້ກະທຸກຄົນກະກຳລັງເລັ່ງກ່ຽວເຂົ້ານາປີ ເຂົ້າດໍເນາະ. ມີ FC ເພິ່ນຖາມມາຢູ່ມື້ນະວ່າ ກ່ຽວເຂົ້າຫຍັງຄືໄວແທ້ ວ່າທາງພີ່ນ້ອງທາງຝັ່ງໄທເພິ່ນເນາະ ເພິ່ນວ່າທາງເພິ່ນນະຍັງບໍ່ໄດ້ກ່ຽວ ເດືອນ 12 ພຸ້ນ. ຄືທາງເຮົາທີ່ກ່ຽວຄືຫຍັງ ບໍ່ແມ່ນກ່ຽວເຂົ້າງັນດອກ ກ່ຽວເຂົ້າດໍພີ່ນ້ອງເອີຍ. ເດືອນ 11 ນີ້ຄືກ່ຽວເຂົ້າດໍເນາະ ເບິດເດືອນນີ້ກໍກ່ຽວເຂົ້າກາງເຂົ້າງັນ. ຖ້າເຮົາໃສ່ແນວດຽວ ຫຼືວ່າເຂົ້າດໍເບິດກໍກ່ຽວບໍ່ທັນ. ຄັນຊິໃສ່ເຂົ້າງັນເບິດ ບາດງົວ ບາດນີ້ອີ່ຕົນງົວ ຢາກຜູກງົວເນາະ ທີ່ໃສ່ເຂົ້າດໍນີ້. ກັບອີກຢ່າງກະ ນາໃດທີ່ ໂຕໃດທີ່ວ່າມັນຢູ່ໂນນນະ ເຮົາບໍ່ສາມາດທີ່ວ່າຊິໃສ່ເຂົ້າງັນໄດ້ແຫຼະ ຕ້ອງໃສ່ເຂົ້າດໍ. ຖ້າໃສ່ເຂົ້າງັນກໍແມ່ນແບບວ່າ ມັນບໍ່ແກ່ ອອກມາແລ້ວກະແມ່ນວ່າຄາເລີຍ ແບບບໍ່ກົ້ມເລີຍຫັ້ນນະ. ຖ້າວ່າໃສ່ເຂົ້າງັນທາງໂນນນະ ນາເຮົາມັນເປັນນາໂນນແດ່ ນານັ້ນແດ່ເນາະ. ຄືວ່າມື້ນີ້ພີ່ນ້ອງເອີຍ ທາງອັນສາວບຸນກະຢາກມາແຈ້ງຂ່າວດີທາງ FC ແລ້ວກະທາງຜູ້ໃຫຍ່ໃຈສັດທາເນາະ ທຸກທ່ານນັ້ນແຫຼະ ກ່ຽວກັບຊິມບ້ານບຶງກາງ ພີ່ນ້ອງເອີຍ ທີ່ສາວບຸນເຄີຍໄປມອບເງິນຖວາຍໃຫ້ສອງເທື່ອແລ້ວເນາະ. ຕອນນີ້ເນາະ ສາວບຸນກໍຢາກມາແຈ້ງວ່າທາງເພິ່ນນະ ທາງພໍ່ບ້ານເພິ່ນໄດ້ແຈ້ງມາບອກສາວບຸນແລ້ວວ່າ ທາງຊ່າງເພິ່ນມາລົງມືແລ້ວເດີ ວ່າຊັ້ນເນາະ ທາງຊ່າງເພິ່ນມາລົງມືແລ້ວວ່າຊັ້ນ ແຕ່ທາງສາວບຸນນະຍັງບໍ່ໄດ້ໄປອັບເດດພີ່ນ້ອງເອີຍ ບໍ່ໄດ້ໄປອັບເດດເບິ່ງວ່າທາງຊ່າງເພິ່ນເຮັດຮອດຂັ້ນໃດແລ້ວເນາະ ເພາະວ່າສາວບຸນຍັງໃຫ້ກ່ຽວເຂົ້າແລ້ວສາກ່ອນພີ່ນ້ອງເອີຍ ຈັ່ງຊິໄປ. ກໍມີ FC ເພິ່ນຖາມມາຢູ່ວ່າ ສາວບຸນເອີຍ ເຫິງບໍ່ໄດ້ເດ້ ຊິໄປທາງບ້ານທອງໃສ ພຸ້ນແຫຼະ ຟັງເບິ່ງກ່ຽວເຂົ້າພີ່ນ້ອງເອີຍ ກ່ຽວເຂົ້າສາກ່ອນເນາະ ເພາະວ່າຄັນເຮົາຊິໄປຕອນນີ້ກະທາງເພິ່ນກະກ່ຽວເຂົ້າ ທາງເຮົາກະກ່ຽວເຂົ້າຊີ້ນະ ເພາະວ່າແຕ່ລະທາງແຕ່ລະບ້ານກະຊາວໄຮ່ຊາວນາຄືກັນ ກະຮອດຍາມເກັບກ່ຽວກະແມ່ນເກັບກ່ຽວໃນລະດູການດຽວກັນນີ້ ຜູ້ໃດກະເລັ່ງມືໃສ່ໜ້າວຽກໜ້າງານເນາະ ເຮົາກະເຂົ້າໃຈພີ່ນ້ອງເອີຍ ມີແຕ່ວ່າແລ້ວກ່ຽວເຂົ້າຕອນໃດ ທາງເຮົາກະຊິໄດ້ລົງໄປເນາະ. ເພາະວ່າເຮົາກໍໄດ້ມອບເງິນຕອນກ່ອນນັ້ນແດ່ ແລະໄປລຳຫຼັງນີ້ກໍແມ່ນມອບເລື່ອງເງິນຍອດໂຊຟາຫັ້ນແຫຼະເນາະ ສາວບຸນໄປມອບແລ້ວ ບໍ່ຮູ້ວ່າທາງເພິ່ນນີ້ສັ່ງ ຫຼືວ່າເອົາມາແລ້ວບໍ່ ຫຼືຈັ່ງໃດ ເຮົາກໍຍັງບໍ່ຮູ້ເນາະ ເພາະວ່າມັນຢູ່ໄກກັນພີ່ນ້ອງເອີຍ. ສາວບຸນກໍຢາກໄປອັບເດດໃຫ້ທາງ FC ຫຼືວ່າໃຫ້ທາງຜູ້ໃຫຍ່ເພິ່ນໄດ້ເບິ່ງຢູ່ວ່າ ເພິ່ນກໍອາດຊິຄອຍຄືກັນນັ້ນແຫຼະເນາະ ວ່າ ໂອ້ຍ ສາວບຸນເອີຍ ຢາກເຫັນເດ້ວ່າເຮັດຮອດໃສແລ້ວເນາະ. ຕອນນີ້ທາງຊ່າງເພິ່ນມາລົງໄມ້ລົງມືແລ້ວວ່າຊັ້ນເນາະ. ເພິ່ນໄດ້ແຈ້ງມາແລ້ວ ເຫັນເພິ່ນແຈ້ງມາວ່າຊ່າງນີ້ກຳລັງອັນ ເອົາໄມ້ແບບເທນະ ເທແອວ ແອວຊິມເດ້ ແບບວ່າເພິ່ນກຳລັງເຮັດ ແລະເພິ່ນກໍຊິຕົກແຕ່ງນະ ບົວຊິມ ຄືບ້ານເຮົາເວົ້າລະແອວຊິມຫັ້ນນະ ຕາມທີ່ເພິ່ນຖ່າຍຮູບສົ່ງມາໃຫ້ເບິ່ງເນາະ. ເອົາ ຈັ່ງໃດກະສາວບຸນກະມີໂອກາດກ່ອນເນາະ ຈັ່ງຊິໄປອັບເດດໃຫ້ເບິ່ງ. ສາວບຸນກໍໄດ້ຍັງຊິໄປຢູ່ດອກ ເພາະວ່າເຮົາໄປຄົນດຽວບໍ່ໄດ້ພີ່ນ້ອງເອີຍ ຕ້ອງ ມັນເດີນທາງໄກ ຕ້ອງໃຫ້ລູກຊາຍແລ້ວກ່ຽວເຂົ້າກ່ອນເນາະ. ຄັນວ່າສາວບຸນມີໝູ່ຊະນີ້ ສາວບຸນກໍໄປໄດ້ຢູ່ ແຕ່ວ່າເຮົາຕ້ອງໃຫ້ມີລູກໄປນຳ ເພາະວ່າເດີນທາງໄກ ຂັບລົດຂັບລາງໄປ ພັດເພື່ອຕີນລົດຕີນລາງຮົ່ວ ບັດນີ້ເນາະ ເຮົາເປັນແມ່ຍ່າແມ່ຍິງ ບັດເຮັດບໍ່ໄດ້ນະພີ່ນ້ອງ ເພາະວ່າທາງພຸ້ນມັນກະເປັນເສັ້ນທາງທີ່ຍາວໄກເນາະ. ຕອນນີ້ກະມາແຈ້ງພີ່ແຈ້ງນ້ອງສ່ຳນີ້ແຫຼະ ທາງ FC ເຮົາ ເພາະວ່າເງິນສາວບຸນໄປມອບແລ້ວ ຕອນນີ້ເງິນທີ່ຄ້າງນຳສາວບຸນ ທີ່ສາວບຸນເຄີຍແຈ້ງໄວ້ ກະທີ່ມີຄ່າສ້າງອັນນຳສາວບຸນນີ້ເນາະ ມີເງິນທີ່ເຮົາເຄີຍເວົ້າໄວ້ ອັນເປັນເງິນອັນນາກນະ ຄ່າສ້າງນາກ 8 ລ້ານຫັ້ນ ທີ່ວ່ານຳສາວບຸນມີຕອນນີ້ ແລ້ວກະເງິນ 10,000 ທີ່ເພິ່ນມອບມາໄວ້ ທາງຜູ້ໃຫຍ່ເພິ່ນໃຫ້ສາວບຸນມາ 10,000 ສາວບຸນກໍໄປແລກເອົາເງິນກີບແລ້ວ ຕອນມັນຂຶ້ນນະເນາະ 10,000 ນະກໍໄດ້ 6 ລ້ານ 8 ຕອນນັ້ນກໍໄດ້ ພໍດີໄດ້ 6 ລ້ານ 8 ແລ້ວບັດນີ້ມັນລົງແລ້ວພີ່ນ້ອງເອີຍ 10,000 ນະ 6 ລ້ານ 7 ແສນນີ້ແຫຼະ ປະມານນີ້. ຕອນນີ້ ຕອນທີ່ສາວບຸນແລກເອົາ ພໍດີໄດ້ 6 ລ້ານ 8 ກໍຖືວ່າໄດ້ຫຼາຍພໍສົມຄວນເນາະ. ຊ່ວງມັນຂຶ້ນ ສາວບຸນກໍເລີຍໄປແລກໄວ້ເລີຍ. ຖ້າວ່າມັນຂຶ້ນກວ່າຫັ້ນກໍບໍ່ໄດ້ແລ້ວພີ່ນ້ອງເອີຍ ເພາະວ່າເຮົາແລກສ່ຳນັ້ນລະເນາະ. ມີແຕ່ພຸ້ນແຫຼະພີ່ນ້ອງເອີຍ ສາວບຸນກໍຊິໄປອັບເດດໃຫ້ເບິ່ງຢູ່ດອກເນາະ. ທາງຜູ້ຫຼັກຜູ້ໃຫຍ່ເພິ່ນກໍຢາກເຫັນວ່າເຮັດຮອດໃສແລ້ວເນາະ ທາງເອື້ອຍທາງອ້າຍເພິ່ນກະໂທຖາມມາຢູ່ ເພາະວ່າເຮົາໄປມອບເງິນມື້ກ່ອນນັ້ນກະເງິນຈຳນວນທີ່ເຮົາມອບອັນລຸ້ນກ່ອນນັ້ນແຫຼະເນາະ ເຮົາກໍໄດ້ມອບເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ມີແຕ່ຍັງແຕ່ເງິນຄ່າຊ່າງທີ່ວ່າເພິ່ນເຮັດແຫຼະເນາະ ເພາະວ່າທາງຊ່າງເພິ່ນມາລົງມືພຸ້ນແຫຼະ ເພິ່ນແລ້ວເພິ່ນຫຍັງພຸ້ນແຫຼະ. ດຽວເຮົາກໍເບິ່ງສະຖານະການກ່ອນວ່າມັນຊິເປັນຈັ່ງໃດ ໄປເບິ່ງກັບຫູກັບຕາກ່ອນວ່າເພິ່ນເຮັດຮອດໃສເນາະ ເຮົາກໍຢາກເບິ່ງ. ແລ້ວກໍຊ່ວງຍອດຊໍ່ຟ້າເພິ່ນ ເພາະວ່າບໍ່ໄດ້ໄປດົນແລ້ວ ມັນກໍຄືເພິ່ນເວົ້າແຫຼະພີ່ນ້ອງເອີຍ ຂອງກິນບໍ່ກິນມັນເນົ່າ ຂອງເກົ່າບໍ່ເລົ່າມັນລືມແດ່ເນາະ. ຢ້ານ FC ວ່າ ໂອ້ ເປັນຈັ່ງໃດເດ້ ທາງສາວບຸນຄືມິດແທ້ ບໍ່ໄດ້ໄປທາງພຸ້ນງ່າຍບໍ່ເນາະ. ເອົາ ພີ່ນ້ອງບ້ານບຶງກາງເຮົາເປັນຈັ່ງໃດເດ້ເນາະ ຖ້າວ່າຜູ້ໃດໄດ້ເບິ່ງຄລິບສາວບຸນກະທັກທາຍມາຫຼິ້ນນຳແດ່ເດີ ເປັນຈັ່ງໃດທາງຊິມເຮົາເຮັດຮອດຂັ້ນຕອນໃດແລ້ວເນາະ. ທາງເຮົາກະຖາມເພິ່ນວ່າເຮັດຮອດໃສຫັ້ນນະ ເພາະວ່າທາງພໍ່ບ້ານເພິ່ນມື້ນັ້ນເພິ່ນກໍໄປກ່ຽວເຂົ້າພຸ້ນນະ ເພິ່ນນຳມາຫາສາວບຸນເນາະ ກ່ຽວເຂົ້າກ່ອນເພິ່ນວ່າ ຖ້າວ່າຈັ່ງໃດເພິ່ນກະຈັ່ງຊິຕິດຕໍ່ມາ ເພິ່ນວ່າ ຕອນນີ້ກໍອອກມາກ່ຽວເຂົ້າ ເພິ່ນກ່ຽວເຂົ້າໄດ້ສອງມື້ແລ້ວເພິ່ນວ່າ ມື້ກ່ອນນະເນາະ. ທາງເຮົາກໍເລີຍວ່າ ເອົ້າ ທາງເຮົາກໍກ່ຽວ ທາງເພິ່ນກໍກ່ຽວ ກໍເລັ່ງໃສ່ກັນນີ້ແຫຼະພີ່ນ້ອງເອີຍ. ຄືເຮົານີ້ແຫຼະພີ່ນ້ອງເອີຍ ມີສາວບຸນກໍມາແຈ້ງໄວ້ສ່ຳນີ້ເນາະ. ພຸ້ນແຫຼະ ແລ້ວເຂົ້າແລ້ວນ້ຳພຸ້ນແຫຼະ ສາວບຸນກໍຊິໄປຢ້ຽມໄປຢາມຖາມຂ່າວຖາມຄາວເນາະ ຊິໄປຂຶ້ນໄປຫຼິ້ນທາງພຸ້ນແຫຼະ ເຮົາກໍໄດ້ ເພາະວ່າຢາກເຫັນວ່າເພິ່ນເຮັດຮອດໃສຮອດໃສເນາະ. ທາງຜູ້ໃດກໍຄືຊິຄອຍຫຼາຍຄົນຫັ້ນແຫຼະ ວ່າສາວບຸນນະ ຕາມນັ້ນແຫຼະພີ່ນ້ອງເອີຍເນາະ. ລໍຄອຍໄປນຳກັນ ແລ້ວກໍມາໃຫ້ກຳລັງໃຈກັນຄືເກົ່າແດ່. ຄືທາງທອງໃສກະຢາກເປັນຈັ່ງໃດພີ່ນ້ອງເອີຍ ຊ່ວງນີ້ກະເພິ່ນກະໄປປັ່ນເຂົ້າ ວ່າໄປນຳລົດປັ່ນເຂົ້າອາວເພິ່ນ ທອງໃສກໍໄດ້ທັກມາຫຼິ້ນນຳຢູ່ ຄິດຮອດລູກ. ທາງທອງໃສນະຄິດຮອດລູກ ຄິດຮອດກໍອົດເອົາຫັ້ນແຫຼ້ວວ່າ. ທາງເພິ່ນກໍໄປນຳລົດປັ່ນເຂົ້າເຂົາວ່າຊັ້ນ ລົດປັ່ນເຂົ້າເຂົານາ ກໍມີແຕ່ແມ່ເພິ່ນກັບອ້າຍເພິ່ນກ່ຽວເນາະ. ນີ້ແຫຼະພີ່ນ້ອງເອີຍ ທີ່ມາແຈ້ງຂ່າວ FC ເຮົາກໍໄດ້ມີປະມານນີ້ແຫຼະເນາະ. ຈັ່ງໃດກໍ ຕິດຕາມໃຫ້ກຳລັງໃຈກັນຄືເກົ່ານີ້ເດີພີ່ນ້ອງເດີ. ຊ່ວງນີ້ກໍໄດ້ເນາະ ຟັງເບິ່ງມື້ອື່ນ ຖ້າວ່າບໍ່ໄດ້ໄປທາງໃດກໍຊິອອກໄປນາ ໄປໃຫ້ພີ່ໃຫ້ນ້ອງເບິ່ງທົ່ງໄຮ່ທົ່ງນາພຸ້ນແຫຼະ ວ່າທາງນາເຮົາເພິ່ນກໍກ່ຽວຮອດໃສແລ້ວເນາະ ວ່າເຮັດຮອດຂັ້ນໃດແລ້ວ ທາງນາກໍໄດ້ກ່ຽວເຂົ້າກ່ຽວນ້ຳ. ເຮັດນານີ້ເມື່ອຍແທ້ໆໃດ໋ພີ່ນ້ອງເອີຍ. ຄັນຊ່ວງມັນຮົ່ມພັດກ່ຽວເຂົ້າບໍ່ແຫ້ງ ແລ້ວກໍເຮັດໄປຕາມລະດູການນີ້ແຫຼະ. ເຫັນບໍ່ພີ່ນ້ອງ ມື້ນີ້ມີລົມເດ້ນີ້ ເຫັນບໍ່? ຄືຜູ້ເຖົ້າບູຮານເພິ່ນວ່າ ຫົວລົມຫົວໜາວອອກມາແລ້ວນີ້ ເດືອນ 11 ນີ້ຫົວລົມຕ້ອງ ເດືອນ 12 ຫົວລົມຕ່າວ ແບບວ່າມັນສັ່ງມັນລາຫັ້ນນະ ລົມສັ່ງລົມລາ. ຄືຜູ້ເຖົ້າເພິ່ນວ່ານີ້ ປາຍຝົນຕົ້ນໜາວເດ້ເດີລູກເອີຍ ວ່າ ຜູ້ເຖົ້າບາງຄົນເພິ່ນກໍວ່າ ເອົ້າ ຖ້າໃຜຢາກຮູ້ວ່າເບິດຝົນ ເພິ່ນຊິບອກແນວນີ້ ຜູ້ເຖົ້າບ້ານເຮົາ ໃຫ້ລົງນ້ຳຫ້ວຍເດີວ່າ ລົງນ້ຳຫ້ວຍຂຶ້ນມາຄັນແຂ່ງການນີ້ແມ່ນເນາະ ເບິດຝົນ ເພິ່ນວ່າ. ລົງໄປນີ້ແຂ່ງເຄິ່ງໜຶ່ງມັນຊິໝອກພຸ້ນນະ ແຂ່ງເຄິ່ງໜຶ່ງມັນຊິປຽກພຸ້ນນະ ຜູ້ເຖົ້າເພິ່ນວ່າດອກເນາະ. ເອົ້າ ກໍຕາມນັ້ນແຫຼະພີ່ນ້ອງເອີຍ ຢູ່ເຮືອນຢູ່ຊານກໍມີແຕ່ຊິຫາສັບຫຍ້າສັບຍຸງນຳມັນນີ້ແຫຼະນີ້ ສັບຫຍ້ານຳເດີ່ນເຮືອນເດີ່ນຊານນີ້ແຫຼະ ໃຫ້ຂີ້ດິນແຫ້ງນີ້ຊິເອົາສຽມຈົກ ທຸຍໆໆອອກ ມັນປຽກຊີ້ບໍ່ໄດ້ ມັນຫຍາບ. ວ່າເຮືອນທາງເຮົາກໍຮົກເດ້ພີ່ນ້ອງ ມີທັງຕົ້ນມ່ວງນີ້ ກໍຊິຕັດອອກ ບັດມັນບໍ່ມີຮົ່ມ ກໍເລີຍຊິຕັດອອກເລັກໆນ້ອຍໆເນາະ ທາງເຮືອນເຮົາກໍໄດ້. ປະມານນີ້ເດີພີ່ນ້ອງເດີ ມື້ນີ້ກໍໄດ້ມາແຈ້ງ FC ເນາະ ເລື່ອງຊິມນີ້ແຫຼະ ຊ່າງເພິ່ນມາລົງມືແລ້ວເນາະ ແຕ່ບໍ່ຮູ້ວ່າເຮັດຮອດຂັ້ນຕອນໃດພີ່ນ້ອງເອີຍ. ຂອບໃຈທັງພໍ່ບ້ານເພິ່ນເນາະ ທີ່ສົ່ງຂ່າວສົ່ງຄາວ ຖ້າວ່າຈັ່ງໃດເນາະ ໄດ້ເບິ່ງຄລິບນີ້ກໍຕິດຕໍ່ມາແດ່ເດີເນາະ ທາງອັນທຸກຄົນເນາະ ທາງບ້ານເພິ່ນນີ້ ເວລາເຮົາໄປເພິ່ນຕ້ອນຮັບດີໄດ໋ພີ່ນ້ອງເອີຍ. ຄືທາງອັນສະຫະພັນເຮົາກໍໄດ້ເນາະ ທາງແມ່ຕົ້ນເຮົາເປັນຈັ່ງໃດເດ້ເນາະ ທາງພໍ່ບ້ານແມ່ບ້ານເຮົາທຸກໆຄົນທີ່ມາຮ່ວມງານກັນເນາະ ສະບຸນກະຈຳຊື່ໄດ້ແດ່ບໍ່ໄດ້ແດ່ກໍຂໍໂທດຂໍອະໄພເນາະ. ຖ້າຜູ້ໃດເພິ່ນຈຳສະບຸນໄດ້ກໍມີເບີມີຫຍັງກໍໂທມາຫຼິ້ນນຳກັນໄດ້ເດີເນາະ. ແລະອີກຢ່າງໜຶ່ງພີ່ນ້ອງເອີຍເນາະ ທາງເຮົາກໍບໍ່ມີຫຍັງຫຼາຍ ກໍກ່ອນອື່ນນະ ກໍຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເນາະ ຜູ້ໃຫຍ່ໃຈສັດທາທຸກທ່ານນັ້ນແຫຼະ ທີ່ເພິ່ນໄວ້ວາງໃຈສະບຸນ ກໍຂໍອວຍພອນອວຍໄຊ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ. ຫົວລົມຫົວໜາວມາແລ້ວ ກໍຂໍໃຫ້ດູແລສຸຂະພາບຮ່າງກາຍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນເບິດສູ່ຜູ້ສູ່ຄົນເນາະ. ຂອບຄຸນ FC ນຳເດີເນາະ ທີ່ເຂົ້າມາເບິ່ງ ແລ້ວກໍຄອຍໃຫ້ກຳລັງໃຈ ຂອບຄຸນຫຼາຍໆ ໃຫ້ຢູ່ດີມີແຮງຄືກັນ. ຜູ້ໃດເຂົ້າມາເບິ່ງຄລິບສາວບຸນກໍຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເນາະ. ສາທຸ ອຳລາພາຈາກໄປກ່ອນພີ່ນ້ອງ ສະບາຍດີ.